ກົມປ່າໄມ້ເຕືອນອັນຕະລາຍ 3 ເດືອນຕົ້ນປີ ພົບຈຸດຄວາມຮ້ອນ 16,000 ກວ່າຈຸດ, ຫຼາຍແຂວງຄ່າຝຸ່ນ PM 2.5 ເກີນມາດຕະຖານ. ກົມປ່າໄມ້ເຕືອນຝຸ່ນ PM 2.5 ໃນ 3 ເດືອນຕົ້ນປີ ພົບຈຸດຄວາມຮ້ອນ 16,395 ຈຸດ, ເຮັດໃຫ້ຄ່າຝຸ່ນເກີນມາດຕະຖານເກືອບທຸກແຂວງ. ກະຊວງກະສິກຳ ແລະ ສິ່ງແວດລ້ອມ ລາຍງານວັນທີ 2 ເມສາ 2026 ວ່າ ທ່ານ ຄຳເຟືອ ສີລິວົງ ຮອງຫົວໜ້າກົມປ່າໄມ້ ກະຊວງກະສິກຳ ແລະ ສິ່ງແວດລ້ອມ ໄດ້ຖະແຫຼງຂ່າວຊີ້ແຈງກ່ຽວກັບສະພາບໄຟໄໝ້ລາມປ່າ ແລະ ຜົນການຈັດຕັ້ງປະຕິບັດຄຳສັ່ງເລກທີ 11/ນຍ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງປ່າໄມ້ ແລະ ຕ້ານໄຟໄໝ້ລາມປ່າໃນໄລຍະ 3 ເດືອນຜ່ານມາ ມັງກອນຫາມີນາ 2026. ຈາກການຕິດຕາມດ້ວຍລະບົບດາວທຽມ PDMS ໃນ 3 ເດືອນຜ່ານມາ ກວດພົບຈຸດຄວາມຮ້ອນທັງໝົດ 16,395 ຈຸດ ໃນຂອບເຂດທົ່ວປະເທດ. ເຖິງວ່າຕົວເລກດັ່ງກ່າວຈະເບິ່ງຄືວ່າມີຈຳນວນຫຼາຍ, ແຕ່ຫາກທຽບໃສ່ສະຖິຕິໃນໄລຍະດຽວກັນຂອງປີ 2023 ຫາ 2025 ແມ່ນຖືວ່າມີທ່າອ່ຽງຫຼຸດລົງ, ເຊິ່ງການກະຈາຍຕົວຂອງຈຸດຄວາມຮ້ອນຕາມປະເພດປ່າມີດັ່ງນີ້: ປ່າປ້ອງກັນແຫ່ງຊາດ 5,360 ຈຸດ, ປ່າຜະລິດແຫ່ງຊາດ 3,432 ຈຸດ, ປ່າສະຫງວນແຫ່ງຊາດ 1,389 ຈຸດ, ອຸທິຍານແຫ່ງຊາດ 580 ຈຸດ, ນອກສາມປະເພດປ່າ 5,634 ຈຸດ. ສຳລັບສະເພາະໃນວັນທີ 1 ເມສາ 2026 ພຽງວັນດຽວ ພົບຈຸດຄວາມຮ້ອນສູງເຖິງ 895 ຈຸດ, ໂດຍແຂວງທີ່ມີຄວາມຮ້ອນສູງສຸດສາມອັນດັບທຳອິດ ແມ່ນແຂວງຫຼວງພະບາງ 220 ຈຸດ, ອຸດົມໄຊ 103 ຈຸດ, ແຂວງສະຫວັນນະເຂດ 80 ຈຸດ, ຊຽງຂວາງ 75 ຈຸດ, ຫົວພັນ 57 ຈຸດ, ຄຳມ່ວນ 50 ຈຸດ, ບໍລິຄຳໄຊ 43 ຈຸດ, ແຂວງວຽງຈັນ 42 ຈຸດ, ເຊກອງ 41 ຈຸດ, ໄຊຍະບູລີ 35 ຈຸດ, ຜົ້ງສາລີ 33 ຈຸດ, ອັດຕະປື 31 ຈຸດ, ໄຊສົມບູນ 30 ຈຸດ, ບໍ່ແກ້ວ 19 ຈຸດ, ສາລະວັນ 15 ຈຸດ, ຫຼວງນ້ຳທາ 13 ຈຸດ, ຈຳປາສັກ 7 ຈຸດ, ນະຄອນຫຼວງວຽງຈັນ ຈຳນວນໜຶ່ງຈຸດ. ສາເຫດຕົ້ນຕໍແມ່ນເກີດຈາກກິດຈະກຳຂອງມະນຸດ ເປັນຕົ້ນແມ່ນການຖາງປ່າເຮັດໄຮ່ ແລະ ການຈູດຫຍ້າເພື່ອລ້ຽງສັດ ແລະ ການຈູດປ່າເພື່ອຫາເຄື່ອງປ່າຂອງດົງ ໂດຍບໍ່ມີການສ້າງແລວກັນໄຟທີ່ຖືກຕ້ອງ. ເຖິງຢ່າງໃດກໍຕາມ, ບັນຫາໝອກຄວັນທີ່ປົກຄຸມໜາແໜ້ນໃນນະຄອນຫຼວງວຽງຈັນ ແລະ ພາກເໜືອໃນໄລຍະນີ້ ແມ່ນມີສາເຫດຕົ້ນຕໍມາຈາກໝອກຄວັນຂ້າມແດນຈາກປະເທດເພື່ອນບ້ານ ທີ່ພັດເຂົ້າມາຕາມທິດທາງລົມ. ສະພາບໄຟໄໝ້ລາມປ່າ ແລະ ການຈູດຂີ້ເຫຍື້ອຊະຊາຍ ໄດ້ເຮັດໃຫ້ຄ່າຝຸ່ນ PM 2.5 ໃນວັນທີ 1 ເມສາ 2026 ເກີນມາດຕະຖານເກືອບທຸກແຂວງ. ເຈົ້າໜ້າທີ່ໄດ້ແຈ້ງເຕືອນໃຫ້ປະຊາຊົນໃສ່ຜ້າອັດປາກອັດດັງເວລາອອກນອກອາຄານ ຫຼື ຫຼີກລ່ຽງການອອກກຳລັງກາຍກາງແຈ້ງ, ເຝົ້າລະວັງອາການຜິດປົກກະຕິທາງລະບົບຫາຍໃຈ ເຊັ່ນ ຄັນຄໍ, ໄອ, ຈາມ ຫຼື ອັກເສບໂພງດັງ.